ແປວ່າເຂົ້າ ຄ່ອຍແປງທັງຢູ່ເນາະ ເຫຼືອມາ ແຮງຄັກໄດ໋ບາດນີ້ ອີໝອຍກលោະລັງອີຊີ ແລະເຈົ້າເດ້ ຍາມໃດທີ່ເຈົ້າເອົາ? ບໍ່ມີຄົນເອົາ. ບໍ່ມີຄົນເອົາ. ແມ່ນ. ຖ້າມີຄົນເອົາ ເອົາບໍ່? ເອົາແຫຼະເນາະ. ເອີຍ. ມັກຜູ້ໃຫຍ່. ມັກຜູ້ໃຫຍ່. ໂອ້ ເຂົ້າໄປເລິກໜ້ອຍໜຶ່ງແລ້ວ ເຂົ້າໄປເລິກໜ້ອຍໜຶ່ງແລ້ວ ມັກຜູ້ໃຫຍ່ເພິ່ນວ່າ. ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ຄົມຢູ່ທີ່ເມືອງສະໝວຍ ແຂວງສາລະວັນ ຊົນນະບົດ ໝູ່ບ້ານອາເມີນນະ ຫຼືວ່າຕາມພາສາບ້ານເພິ່ນກະ ແວລຊະແຣນະ ແຕ່ກໍບໍ່ຮູ້ ເຂົາສະກົດບໍ່ໄດ້ ກະນັກເຂົາຈະລວມກັບບ້ານອາເມີນເລີຍ. ບ້ານອາເມີນນີ້ກະຂຶ້ນກັບຊົນເຜົ່າກະໂດໄດ໋ ການປາກການເວົ້າກະຊິມີບາງຄຳທີ່ບໍ່ຄືກັບຄົມຊົນເຜົ່າກະໂດ ແລະກະມີບາງຄຳທີ່ເວົ້າຄືກັນເລີຍ. ເອົ້າ ໃນຄລິບນີ້ຄົມຈະພາເລາະເບິ່ງວິຖີຊີວິດຊາວບ້ານອາເມີນເນາະ ຊົນເຜົ່າກາໂດນະ. ມື້ນີ້ກໍໄປດ້ວຍກັບທີມງານເຕີມຄົນດອຍ. ສະບາຍດີ. ເອົາ ຝາກໃຫ້ກຳລັງໃຈເພິ່ນເດີທຸກຄົນ. ແມ່ນ ເພິ່ນຍັງຫາກະເລີ່ມໃໝ່ໆ ຫຼັງຈາກທີ່ຖືກສອງແບຣນເບາະ ຫຼືວ່າເຂົາແຮັກແອັກເຊັນເພິ່ນ ແລ້ວກໍເພິ່ນກະໃຊ້ໄດ້ຢູ່ ແຕ່ວ່າຖ້າມັນໄດ້ເລັກໆນ້ອຍໆ ມັນຊິເຂົ້າທາງຜູ້ອື່ນພຸ້ນ. ໝູ່ບ້ານນີ້ກໍຊິມີອາກາດແບບເຢັນຫຼາຍກວ່າອາກາດຮ້ອນ. ເຮົາສັງເກດໄດ້ຈາກໃບໄມ້ໃບຫຍ້າ ອີ່ຫຍັງ ຕົ້ນຫຍ້ານີ້ ໂອ້ໂຫ ຕົ້ນມ່ວງ ຕົ້ນຫຼາຍໆຢ່າງນີ້ ມັນກໍຂຽວແດ່. ຖ້າເຮົາໄປເຂດເມືອງເຊໂປນເບາະ ຄົມຫາກະມາທີ່ເຊໂປນຫາ ເຮົາກໍຊິເຫັນແບບແຫ້ງແລ້ງໜ້ອຍໜຶ່ງ. ໂອ້ ຕົວມາເລະບົນ ຕົວມາຍັງບໍ່ພໍ ນີ້ເກ ອາງໍ ຮໂລ. ໂອ້ຍ ຫວານກິເລະດອງກຸນແກ ເດັກນ້ອຍບໍ່ໃສ່ຊົງ ສ່ວນຫຼາຍເຮົາໄປເຂດຊົນນະບົດ. ຖ້າວ່າມື້ນີ້ບໍ່ໄດ້ໄປໃສບໍ່ ພັກຜ່ອນບໍ່? ບໍ່ຕອບ. ເນົານະ ກໍໄປງ່າຍນະ ໄປກໍໄປງ່າຍ. ກຸມອດ ກຸມອດ ກຸມອດແວນເນາະ. ຮະ? ກຸມອດແວນແຮນເນາະ. ກິນແວນແຮນ. ເອີ ກໍຕ້ອງແຕ່ແວນກັນເນາະ ຢູ່ເບິດລະ. ແຈດ. ເອີ ຕົວມາດຸງໄໝ ຕົວມາ ຕົວຕິ ຕົວເດີມຕິ ຕົວເດີມປະ. ບົນຢູ່ອຽວນະ. ເອີ ອຽວ. ເອີ ອ້າຍບໍ່ເຊື່ອວ່າເຈົ້າບໍ່ມີແຟນ. ບໍ່ມີ. ອາຍຸຈັກປີແລ້ວວ່າບໍ່ມີ? 20 ປາຍປີແລ້ວ. 20 ປາຍແລ້ວ. ໂອ້ ຍັງໜຸ່ມ 20 ປາຍ. 20 ປາຍ ປາຍເທົ່າໃດ? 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 21. ໂອ້ຍ ຍັງເດັກຢູ່ເລີຍ. ເດັກທີ່ໃດ ເຖົ້າແລ້ວ. ອ້າຍ ບໍ່ເຖົ້າ ຄືວ່າແຫຼະເນາະ. ຖ້າອັນນີ້ເດ້ ອັນນີ້ກໍຜູ້ສາວຫວາ? ເອ ເມຍເຂົາ. ເມຍເຂົາ. ເອີ ຢ່າເດີ ເຊັດຈັກໜ້ອຍຂ້ອຍ ຜູ້ສາວ ຜົວຂ້ອຍ ເອີ ຜົວເຂົາຊິລົງມາ ຕອນນັ້ນເຂົາຊິງັບຄໍຂ້ອຍ. ໂອ້ ເຈົ້າຮຽນຈົບແລ້ວບໍ່? ບໍ່ຈົບ. ຮຽນຮອດຫ້ອງໃດຊະ? ມ.6. ມ.6. ໂອ້ຍ ໃກ້ໆ ອອກຮຽນດົນແລ້ວ. ດົນແລ້ວ. ສົມພໍເວົ້າລາວເກັ່ງເນາະ. ໂອ້ຍ ນີ້ເກັ່ງກວ່າອ້າຍຊ້ຳ. ບໍ່ເກັ່ງ. ຊື່ແນວໃດນາງ? ຊື່ແນວໃດເຈົ້າ? ນວນ. ນ້ອງນວນ. ໂດຍ. ໂອ້ ໂທ້ ນ້ອງນວນເຂດນີ້ເຂົາຮູ້ກັນໝົດເລີຍເນາະ. ໂດຍສະເພາະຜູ້ບ່າວນີ້ຮູ້ຊື່ ຮູ້ຈັກຊື່ເບິດເລີຍ. ບໍ່ວ່າແຕ່ບ້ານນີ້ນະ ທັງໝົດເມືອງສະໝວຍນີ້ເຂົາຮູ້ຈັກເຈົ້າໝົດແມ່ນບໍ່? ນີ້ ມີແຕ່ອ້າຍນີ້ແຫຼະບໍ່ຮູ້ເຈົ້າ. ໂອ້ ເລາະໜ້ອຍໜຶ່ງກະເຈີຜູ້ສາວທຸກຄົນ ຜູ້ສາວຊົນນະບົດໃນໝູ່ບ້ານອາເມີນ. ເບິ່ງນັ່ງດີໆນີ້. ດຽວອ້າຍຖາມ ຈັກຄົນຜູ້ສາວຢູ່ບ້ານເຮົານີ້ ຈັກຄົນ? ອັນນີ້ໄປລະ ຫຼາຍຄົນບໍ່? ນອກຈາກເຈົ້າກະ ໂດຍ ໄດ້ບໍ່ ສີ່ຫ້າຄົນ? ແມ່ນ ຊຸມນີ້ກໍເປັນຜູ້ສາວເບິດ. ອັນນີ້ກໍຜູ້ສາວ ຜູ້ສາວແຫຼະສ່ຳນີ້. ຈັກປີແລ້ວນີ້? 15 ປີ. 15 ປີຍັງເປັນຜູ້ສາວ ປາຕິໂຕ ເປັນຕາແພງໄດ໋ນີ້ ອາຍຸ 15 ປີ. ໂອ້ ທາງບ້ານເຮົານີ້ 15 ປີກະຖ້າເຂົາພ້ອມກະເອົາຜົວໄດ້ແລ້ວແມ່ນບໍ່? ແລະເຈົ້າເດ້ ຍາມໃດທີ່ເຈົ້າເອົາ? ບໍ່ມີຄົນເອົາ. ບໍ່ມີຄົນເອົາ. ແມ່ນ. ຖ້າມີຄົນເອົາ ເອົາບໍ່? ເອົາແຫຼະເນາະ. ເອີຍ ສະອອນເດ້ ເອົາແຫຼະເນາະ ເພິ່ນວ່າ. FC ອ້າຍຫຼາຍແລ້ວ ເວລາເຂົາເບິ່ງນີ້ ເຂົາວ່າ ໂອ້ ນ້ອງນວນກໍເປັນຕາແພງແຫຼະ ງາມແທ້ວ່າຊັ້ນ. ບໍ່ງາມ. ງາມ. ບໍ່ງາມ. ເອີຍ ຫັ້ນແຫຼະ ເຈົ້າເລືອກຫຼາຍ ເຈົ້າກໍປະຕິເສດວ່າບໍ່ງາມ. ບໍ່ມີຄົນໃຫ້ເລືອກຊັ້ນ. ນານ ຖ້າມື້ອື່ນ FC ອ້າຍຊິມາຫາເຈົ້າ ໃຫ້ເຂົາມາໄດ້ບໍ່? ໄດ້ບໍ່? ໄດ້. ອ້າຍ ບໍ່ ອາຍຸທີ່ເຮົາຮັບໄດ້ແບບຖ້າເປັນຄົນລາວລຸ່ມເນາະ ສົມມຸດ ຫຼືວ່າຄົນນອກຈາກບ້ານເຮົານີ້ ສ່ຳໃດທີ່ເຮົາຮັບໄດ້ ຫຼືວ່າເຮົາມັກອາຍຸແບບເດັກກວ່າບໍ່ ເດັກກວ່າເຮົາບໍ່? ຄວາມໝາຍກໍຄື 20 ປີລົງມາບໍ່ ສ່ວນຫຼາຍເຮົາມັກ ຫຼືວ່າ 20 ປີຂຶ້ນໄປໜ້ອຍໜຶ່ງ? 20 ປີຂຶ້ນໄປ. ຍາ ມັກຜູ້ໃຫຍ່ ມັກຜູ້ໃຫຍ່. ໂອ້ ເຂົ້າໄປເລິກໜ້ອຍໜຶ່ງແລ້ວ ເຂົ້າໄປເລິກໜ້ອຍໜຶ່ງແລ້ວ ມັກຜູ້ໃຫຍ່ເພິ່ນວ່າ. ເອົ້າ ອໍ ຄວາມໝາຍຜູ້ໃຫຍ່ຄືຜູ້ໃຫຍ່ອາຍຸເນາະ ຄວາມຄິດຂອງຜູ້ໃຫຍ່. ຖ້າວ່າເອົາຄວາມຄິດແບບເດັກນ້ອຍຫຼາຍ ອຸກໃຈເນາະ ຈັກຊິລ້ຽງຄອບຄົວແນວໃດວ່າຊັ້ນ. ແມ່ນ. ຖ້າຊິເອົາອາຍຸຜູ້ໃຫຍ່ ຜູ້ໃຫຍ່ນີ້ປະມານອາຍຸຫຼາຍສ່ຳໃດທີ່ແບບເຮົາຮັບໄດ້ແດ່? 27 28 ຫຼືວ່າ 30 ກໍໄດ້. 30 ບໍ່ໄດ້ ເອີ 40 ບໍ່ໄດ້ແລ້ວ ບໍ່ມີສິດແລ້ວ 40. ອ້າຍອາຍຸ 40 ປີນີ້ບໍ່ມີສິດແລ້ວໄດ໋ຊະ. ເຈົ້າເຊື່ອບໍ່ວ່າອ້າຍອາຍຸ 40 ປີ? ບໍ່ເຊື່ອ. ອ້າຍບໍ່ເຊື່ອ. ມີແຕ່ ໂອ້ FC ອ້າຍມີແຕ່ອາຍຸ 27 28 ນີ້ແຫຼະ. ສະເປກ. ສະເປກເຈົ້າເດ້ແບບໃດ? ຄົນສູງ ຄົນເຕ້ຍ ຄົນດຳ ຄົນຂາວ ຄົນ ບໍ່ຈັກຊິເວົ້າຄືກັນ. ເອີ ບໍ່ຮູ້ເນາະ ບໍ່ຮູ້ເນາະ. ໂດຍ ດຽວແຟນເຈົ້າຈະໄດ້ຍິນໄດ໋ ລາວກໍເບິ່ງໄດ໋. ບໍ່ມີ. ບໍ່ມີ ຟັນທົງເລີຍວ່າບໍ່ມີຫວາ? ເອີ ລອຍເລີຍຫວາ? ລອຍເລີຍບໍ່ມີ. ເອີ ບໍ່ກ້າຕອບເລີຍວ່າລອຍເລີຍບໍ່ມີເລີຍ. ສ່ວນຫຼາຍໃນນີ້ເດີທຸກຄົນ ຖ້າເຮົາມາຫຍອກເຂົາເຈົ້າຍາມກາງເວັນເຂົາຊິອາຍໄດ໋. ເຮົາຖາມຫຼາຍຢ່າງເຂົາກໍບໍ່ໄດ້ ເຂົາກໍອາຍ. ຖ້າເປັນກາງຄືນນີ້ບໍ່ອາຍບໍ່? ບໍ່ ກາງເວັນກໍບໍ່ອາຍ ກາງຄືນ. ແນວນັ້ນບໍ່? ແມ່ນ ມັນເປັນນຳບາງຄົນເດ້ຈ້ະ. ຫາກໍເຫັນເຈົ້ານີ້ແຫຼະຄັ້ງແລກ ນີ້ ທີ່ວ່າແບບກາງເວັນກໍບໍ່ອາຍ ກາງຄືນກໍ ອືຫື ແອມ. ແນວໃດ? ສ່ວນຫຼາຍຜູ້ບ່າວທາງໃດລະ ເຂົາເຈົ້າມາຫາມາສູ່ແບບມາຫຼິ້ນຕອນກາງຄ່ຳກາງຄືນກາງເວັນ? ບໍ່ເຄີຍ ບໍ່ມີ. ບໍ່ມີ. ສະເປັກໃຜບາງຄົນເດ້ເນາະ. ເອີ ເອົາ ເປັນຫຍັງຄືວ່າໃສ່ແວ່ນອັນນີ້? ເຈົ້າຮູ້ຄວາມໝາຍບໍ່? ໃສ່ແວ່ນ ໃສ່ນິ້ວ ອີຫຍັງເຂົາເອີ້ນ ນິ້ວອີຫຍັງເກາະ ນິ້ວກ້ອຍບໍ່ນີ້? ໂອ້ ສີກາງນາງກ້ອຍ. ຖ້າເຈົ້າໃສ່ແວ່ນນິ້ວໂຕນີ້ ໝາຍຄວາມວ່າມີຄອບຄົວແລ້ວ. ເວົ້າຫຍອກ ເວົ້າຫຍອກ. ສາວໂສດເດີທຸກຄົນເດີນະ. ເພິ່ນກໍມີເຟສໃຫ້ ແຕ່ບໍ່ໄດ້ຫຼິ້ນລາຍແມ່ນບໍ່? ໂດຍ. ສ່ວນຫຼາຍຢູ່ບ້ານເຮົາບໍ່ມີສັນຍານເນາະ. ແມ່ນ. ຕິດຕໍ່ບໍ່ໄດ້ເລີຍທຸກຄົນ. ສັນຍານລາວເຮົາບໍ່ຂຶ້ນເລີຍພໍຂີດ. ອັນນີ້ຄືໝູ່ບ້ານອາເມນ ເມືອງສະໝວຍ ແຂວງສາລະວັນ. ແລ້ວກໍຊິມີຮ້ານເອື້ອຍຂອງນ້ອງນວນ ຄືຢູ່ນີ້ຮ້ານສະດວກຊື້ ຈະເປັນຮ້ານໃຫຍ່ໃນໝູ່ບ້ານກໍວ່າກັນໄດ້ໄດ໋. ເອີ ຄວາມໝາຍຮ້ານໃຫຍ່ນີ້ ໂອ້ໂຫ ຮ້ານສະດວກຊື້ຢູ່ນີ້ເລີຍ. ມື້ໜ້າມື້ໃນເຮົາກະຖ້າໄປຫາມາສູ່ເຂດນີ້ ມາຫຼິ້ນຢູ່ຮ້ານເພິ່ນໄດ້ ກະຊື້ຂອງກອກຂອງກິນອີ່ຫຍັງ ພັກຜ່ອນເຊົາເມື່ອຍກ່ອນກໍໄດ້. ນີ້ ອັນນີ້ກໍມີຮ້ານ ແລະ ອັນນີ້ກໍມີຮ້ານອີກຕິດໆກັນເລີຍ ສອງສາມຮ້ານໃນໝູ່ບ້ານເພິ່ນ. ໝູ່ບ້ານອາເມນ ຫຼື ອາເມນ. ຮະ ອີ່ໝໍມາຕະບໍ່? ເບິ່ມປິລແຊ. ບ່ອນນີ້ກໍຈະເປັນບ່ອນຮ້ານສ້ອມແປງນະ ສ້ອມແປງລົດຈັກ ລົດຍົນ ບໍ່ແມ່ນລົດຍົນໃດ໋ ລົດຈັກ ຈະເປັນຮ້ານໃຫຍ່ເຕີບໃດ໋. ເອີ ຜູ້ສາວກໍຫຼາຍຢູ່ ເພິ່ນວ່າບ້ານເພິ່ນຜູ້ສາວນີ້. ກໍຕ້ອງຂໍໂທດຂໍອະໄພນຳທຸກຄົນ ຫຼືວ່າຜູ້ໃຫຍ່ຜູ້ເຖົ້າຜູ້ແກ່ ບາງຄົນກໍບໍ່ມັກໃນການສຳພາດຜູ້ສາວ ມັກແບບເບິ່ງວິຖີຊີວິດຊາວບ້ານ. ກະເຮົາໄປກະບໍ່ໄດ້ຕັ້ງໃຈໄປຫຍອກຜູ້ສາວເນາະ ກະພໍດີເຮົາກະໄດ້ເຫັນເຂົາກະຫຍອກໄປເລີຍ ກວນໄປເລີຍ. ນ້ອງມາກໍທັກທາຍ. ສະບາຍດີ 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 ນີ້ມາ ສະບາຍດີ ສະບາຍດີ. ເອີ ກວນຍານເນາະ. ເອີ ໂອ້ ເຮົາຖາມວ່າຮ້ານເຂົາບໍ່ນີ້ ແມ່ນແລ້ວ. ໄປນີ້ ເມຍເຂົາຫຼືຜູ້ສາວນີ້? ຜູ້ສາວ ຜູ້ສາວ. ເອີ ປ້າດໂທ້ ຕະມຸຕະມິ ຄືວ່າງາມແທ້ລະ. ເຈົ້າກິນອີ່ຫຍັງຄືວ່າງາມແທ້? ກິນອີ່ຫຍັງຄືວ່າງາມແທ້ວະ? ຈົ້າກິນເຂົ້າກັບຫຍັງ? ກິນແຕ່ເຂົ້າລ້າໆ. ເຈົ້າກິນເຂົ້າກັບຫຍັງ? ກັບປາ. ໂອ້ ກິນເຂົ້າກັບປາ. ແມ່ນ. ກິນທຸກມື້ເລີຍບໍ່ປາ? ແມ່ນ. ໂອ້ ໃຜລະໄດ້ປາ? ເຮົາໄປຫາເອງ. ເອີ ເບິ່ງນີ້ ເອົາຕົວນີ້ອອກ ໄປຫາເອງ ຫານ້ຳຫ້ວຍບໍ່? ເອີ ຈັກປີແລ້ວເຈົ້າ ຈັກປີແລ້ວ? 13 ປີ. ໂອ້ 13 ປີກັບຜູ້ສາວ ຍັງບໍ່ແມ່ນເທື່ອ ເດັກເດ້ ອາຍຸຍັງນ້ອຍເດ້ລະ. ອັນນີ້ຄືເດັກນ້ອຍ ຫຼືວ່າຄົນຢູ່ໃນໝູ່ບ້ານນີ້. ເອົາ 13 ປີເຈົ້າ 13 ປີກໍມີແຟນແລ້ວບໍ່ເຈົ້າ? ຍັງ. ຍັງເດັກ ເຈົ້າຢ່າຕອບວ່າມີໄດ໋. ເອີ ໂອ້ ຖ້າໃຫຍ່ນີ້ກໍເປັນຕາແພງເດີ. ຊື່ແນວໃດກໍລະ? ຊື່ດິງ. ຊື່ດີ. ດິງ. ໂອ້ ດິງ. ແມ່ນ. ອາຍຸ 13 ປີ. ຢູ່ໃສລະ ເຮືອນເຈົ້າຢູ່ໃສ? ພຸ້ນ. ຢູ່ນີ້ບໍ່? ແມ່ນ. ໂອ້ ອັນນີ້ຄືເຮືອນຂອງນ້ອງດີ. ແມ່ເຈົ້າບໍ່ຫັ້ນ? ແມ່ນ. ໂອ້ ແມ່ລາວກຳລັງເຮັດຫຍັງຫັ້ນ? ຕັກເຂົ້າ. ແມ່ນ. ໂອ້ ໝູ່ບ້ານເພິ່ນນີ້ກໍພູຜາສູງໆເລີຍເດ້ ພູໜ້າຜາແບບຄ້າຍຄືທາງເມືອງເຊໂປນ ສະຫວັນນະເຂດ ແຕ່ວ່າສ່ວນຫຼາຍກະຕົ້ນໄມ້ໃຫຍ່ໆ ຕົ້ນໄມ້ແກ່ໆຫຼາຍກວ່າເດ້. ຢາກຄ້າຍຄືແບບອຸດົມສົມບູນຫຼາຍກວ່ານະ ເລື່ອງທຳມະຊາດ ຕົ້ນໄມ້ກະຂຽວໆເດ້. ໂອ້ໂຫ ທາງບ້ານເຮົານີ້ບໍ່ໄດ້ຕຳເຂົ້າບໍ່? ສີເອົາເຂົ້ານີ້. ໃຜລະໄປຊື້ຕອນແລງ? ເຈົ້າໄປຊື້ ຫຼືວ່າແມ່? ຂ້ອຍ. ເຈົ້າເອງ. ເອີ ໄປຊື້ຢູ່ໃສ? ພຸ້ນ. ເອີ ເຈົ້າຮຽນຫ້ອງໃດລະ? ເຈົ້າເຂົ້າໂຮງຮຽນຫ້ອງໃດລະ? ຫ້ອງ ມ.1. ມ.1 ກໍເຂີນແດ່ຈັກໜ້ອຍ. ເອົາ ຂອບອົກຂອບໃຈເຈົ້າ. ສະຫຼໍບໍ່ເນາະ? ຊາຕິລ. ເຮົາກຳລັງຖາມແນວພັນຕົວນີ້ວ່າ ເຂົ້າອີຫຍັງຕົວນີ້ ເຂົາເຈົ້າວ່າເຂົ້າອຶນຕິລ ຕາມພາສາບ້ານເພິ່ນ. ສະຫຼໍແປວ່າເຂົ້າ. ຄ່ອຍແປງທັງຢູ່ເນາະ ເຫຼືອມາ. ແຫ້ງຄັກໄດ໋ບາດນີ້. ອີໝໍອີກລໍລັງອີຊີ. ອໍ ຊີ ເອົາຈັກຊີ ໄມ້ຫາຍບົມລັງໄມ້ເອເຍົາ. ໄມ້ເຍົາ ຫາຍອະ. ອໍ ໄປຊີຈັກຂອງຜູ້ອື່ນໄດ໋. ອັນນີ້ເຮືອນເພິ່ນກໍ ເພິ່ນວ່າບໍ່ມີຈັກ ແມ່ນແຫຼະ ຕ້ອງໄດ້ໃຊ້ຈັກຊີ ຈັກນ້ຳມັນນະ. ໂອ້ໂຫ ຕະມາຍັງອາຍປະງຽດເລີຍໂຫມ ຕະມາໄດ້ໄງປອງ ປອງເອົາໄປໄດ້. ອໍ ເຮົາຖາມວ່າເຂົາໄປໃສໝົດ ຄືບໍ່ເຫັນເລີຍ ງຽບ. ອັນນີ້ເຂົາໄປຫຼິ້ນນະ ເດັກນ້ອຍກໍໄປຫຼິ້ນ ຜູ້ໃຫຍ່ ຜູ້ສູງອາຍຸກໍໄປເຮັດວຽກ. ເອີ ນີ້ຄືວິຖີຊີວິດຊາວບ້ານເພິ່ນຍາມແລງໆ. ໄດ້ຫຍັງລະກິນແລງ? ເອົາມາ ຕະບົນຈິຈາກັນ ເອົາມາ ເອົາໄປ ເອົາໄປຈິຈາກັນ ອີເບືອກັນ ອີເບືອກັນ. ອໍ ອາກຶງ. ໂອ້ ເຮົາຖາມໄດ້ຫຍັງລະຂອງກິນແລງ ລະວ່າມະເຂືອ ໜ້າຈະຕຳແຈ່ວເນາະ. ເຮັດຕະແຈ່ວເລີຍ ລັງເອຄາ ເອຄາ. ເພິ່ນວ່າເຮັດເອາະມື້ແລງນີ້ ເຮັດເອາະເອົາມະເຂືອ. ສຸດຍອດ. ສະບາຍດີເຈົ້າ ສະບາຍດີ. ໂອ້ ໄປແລ້ວ ສະບາຍດີເຈົ້າ ໄປແລ້ວ. ໂອ້ ໂອ້ ນ້ອງມາທັກທາຍກ່ອນເລີຍ. ໂອ້ ຢ່າໄດ້ ຢ່າໄດ້ ແຂກຄົນມາໄດ໋. ເອົາໄປເລີຍ ປົບເລີຍ. ຢູ່ໃສແຫຼະເຮືອນ? ໄປທາງພຸ້ນແຫຼະເຮືອນເພິ່ນໄດ໋. ເອົ້າ ເຂດຊົນນະບົດ ບາງຄົນກໍອາຍແດ່ ບາງຄົນກໍບໍ່ອາຍ ສູ້ກ້ອງໄດ້ຢູ່. ນີ້ ສອງສາມຫຼັງຄາເຮືອນທາງພີ້ເຮົາເຫັນ ລຸ່ມຈະເປັນເຮືອນຄົວເດີທຸກຄົນ. ທາງພຸ້ນຈະເປັນເຮືອນຄົວ ອັນນີ້ກໍເຮືອນໃຫຍ່ ເຮືອນຮັບແຂກ ຫຼືວ່າເພິ່ນນອນໃສ່ປົກກະຕິ. ເອົາ ທາງນັ້ນເພິ່ນກໍໃສ່ປົກກະຕິຢູ່ ແຕ່ວ່າເຮັດກິນເຮັດຢາກ. ເອີ ເອົາ ສ່ວນຫຼາຍທາງບ້ານເພິ່ນກະເຮັດກາເຟຄືກັນເດ້ ແຕ່ວ່າກາເຟສູງໆ ເພິ່ນບໍ່ໄດ້ຕັດຕັ້ງແຕ່ແລກທຸກຄົນ ຕັ້ງແຕ່ຕ່ຳໆ ເພິ່ນບໍ່ໄດ້ເຮັດ. ໜ້າຈະເປັນກາເຟອີຫຍັງອັນນີ້ ໂຣບັສຕາ ແຕ່ມັນສູງໂພດ. ຫຼືວ່າກາເຟອີຫຍັງບໍ່ເດ້ ແມ່ນລະ ຈະເປັນກາເຟໂຣບັສຕາ. ເຂົາຈົ່ງມັນສູງ ເຂົາເຈົ້າບໍ່ໄດ້ຕັດຕອນຕັ້ງແຕ່ຕອນມັນຕ່ຳໆ ບັດນີ້ເກັບຍາກ. ປະມານ 20 ປາຍກວ່າຄອບຄົວເຮືອນໃນໝູ່ບ້ານເພິ່ນ. ເອົາ ບາດນີ້ ເລາະໄປເລື້ອຍໆ. ອາຊີບກໍເຮັດສວນແດ່ ແລ້ວກໍເຮັດໄຮ່ແດ່ ໄຮ່ກໍບໍ່ຫຼາຍປານໃດເດ້ ບ້ານເພິ່ນ ທັງເຮັດສວນນຳແດ່. ແຕ່ວ່າໂປະບໍ່ ແຕ່ວ່າໂປະບໍ່? ອໍ ເປລແກ້ວດາເຈົ້າ. ອໍ ເຮີຍມາເລີຍ ກີ້ ຢາເຈົ້າອາມອນອາກອນອາໄກຕະແອບ. ເຮົາກຳລັງຖາມພໍ່ເຖົ້າເພິ່ນວ່າໄປໃສພໍ່ເຖົ້າ ລາວວ່າ ເບິ່ງຫຼານ ໄປຊື້ຂະໜົມໃຫ້ຫຼານ ລາວວ່າແນວນັ້ນແຫຼະ ຮັກແພງຫຼານ ເພາະວ່າລູກລາວໜ້າຈະໄປວຽກໄປສວນພຸ້ນ. ບັດນີ້ຜູ້ເຖົ້າຫຼືຜູ້ສູງອາຍຸກໍເບິ່ງລູກຫຼານທີ່ຢູ່ເຮືອນໄດ໋. ບັດນີ້ເຮົາຊິເຂົ້າໃນອີກ. ໂອ້ ສະບາຍດີ ສະບາຍດີ ອີ່ມາ ສະບາຍດີ ສະບາຍດີ. ໂອ້ ເອົາຫຼານບໍ່ ຫຼືວ່າລູກໂຕນີ້? ລູກ ລູກ ລູກ. ໂອ້ ຄືຂາວແທ້. ຈະເອ ເຮີ້ຍ ແນ່ເບິ່ງ ອຸ້ຍ ເອີຍ ຄືຂາວແທ້ນີ້. ຊື່ແນວໃດນີ້ ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຊາຍ ຊື່ແຫຼມ. ອໍ ຊື່ທ້າວແຫຼມ. ປ້າ ຫາກໍໄດ້ຜູ້ດຽວບໍ່ ຈັກຄົນແຫຼະ? ສອງຄົນ. ໂອ້ ຜູ້ຍິງໜຶ່ງ ຊາຍສອງ. ນານ ພໍແລ້ວບໍ່ ຫຼືວ່າຍັງອີກເນາະ? ພໍແລ້ວ. ບໍ່ພໍເນາະ ສາມຄົນ. ບໍ່ໄຫວລະ ບໍ່ມີເງິນຄຳດຳແກ້ວຫັ້ນ. ແມ່ນແຫຼະ ເຮົາຢູ່ເຂດຊົນນະບົດ. ໂອເຄແລ້ວ. ແມ່ນໆໆ. ໂອ້ ໄປຕັກນ້ຳຢູ່ໃສນີ້ ຄືວ່າ? ໂອ້ ຕັກນ້ຳຫ້ວຍຫັ້ນ. ລຸ່ມພຸ້ນບໍ່? ບໍ່ ແມ່ນແລ້ວ ຢູ່ຫັ້ນ. ອໍ ເອົ້າ ນ້ຳກອກມັນບໍ່ອອກມາບໍ່ບັດນີ້? ມັນແຫ້ງ ບໍ່ທັນມີ ນ້ຳມັນບົກແລ້ວ. ໂອ້ ນ້ຳໝົດແລ້ວ ນ້ຳບົກທາງບ້ານເພິ່ນ. ນ້ຳແຕ່ກີ້ໄປເຮັດນ້ຳອັນນັ້ນ ນ້ຳລິນ. ໂອ້ ໂດຍໆໆໆ ມັນກໍບົກແລ້ວ ມັນກໍບໍ່ໄດ້ບາດນີ້. ເຈົ້າໆ ບ້ານເຮົານີ້ປະມານຈັກຄອບຄົວບໍ່ໄດ້ອ້າຍ? ໂອ້ ປະມານ 30 ປາຍ. 30 ປາຍເນາະ. ໂອ້ໂຫ ເປັນພາສາອີ່ຫຍັງ ເຂົາເວົ້າພາສາກະໂດບໍ່? ພາສາກະໂດ. ໂອ້ ກິນເຂົ້າຈາໂດຍ. ປະມານນີ້ໄດ໋ທຸກຄົນ ບ້ານເພິ່ນຄືເວົ້າແຫຼະ ປະມານ 30 ປາຍຄອບຄົວ ແລ້ວກະເວົ້າເປັນພາສາກະໂດໝົດເລີຍ. ໂອ້ ແມ່ເຖົ້າ ປະມານອາຍຸຈັກປີແຫຼະແມ່ເຖົ້າ? ໂອ້ ລາວປະມານ 7 ປີ 7 ປາຍປີ. 70 ປາຍເນາະ. 75. ອໍ 75 ປີ. ໂດຍໆໆໆ ອັນນີ້ຄືກອກຊົນເຜົ່າເດ້. ກອກຊົນເຜົ່າ ປາໂກ ປາໂກບໍ່? ກະໂດກໍແບບນີ້ ປາໂກກໍແບບນີ້ບໍ່? ສ່ວນຫຼາຍຊິເຫັນແບບກອກອັນຊົນເຜົ່າກະຕູໃຫຍ່ໆ ຫຼືວ່າຕະໂອຍນະ. ອັນນັ້ນກອກໃຫຍ່. ເອົາ ຂອບອົກຂອບໃຈຫຼາຍໆເດີ. ຊິເລາະກ່ອນ ເບິ່ງວິຖີຊີວິດຊາວບ້ານຍາມແລງໆ. ບາງຄົນກໍກັບມາແຕ່ໄຮ່ ບາງຄົນກັບມາແຕ່ສວນ ບາງຄົນກຳລັງເຮັດຢູ່ຄົວກິນ ເອົາລູກເອົາຫຼານ. ນີ້ວິຖີຊີວິດທີ່ລຽບງ່າຍເຂດຊົນນະບົດ. ເຮືອນແບບນີ້ກໍຊິເປັນເຮືອນແບບສະໄໝໂບລານ ຍະຍໍພໍ່ແມ່ດັ້ງເດີມເລີຍເດ້ທຸກຄົນ. ເປັນຊົນເຜົ່າກະໂດ ສະໄຕມັນສົ່ງອອກແບບຫວຽດນາມແດ່ໜ້ອຍໜຶ່ງເນາະ ສະໄຕນີ້ ແບບຊົນນະບົດແບບດັ້ງເດີມຂອງຫວຽດນາມແຕ່ກີ້. ຄືເວົ້າແຫຼະ ບາງຄອບຄົວກໍມີ ພໍມີພໍຢູ່ ບາງຄອບຄົວກໍທຸກຍາກກໍມີ. ໂອ້ ໄດ້ອີ່ຫຍັງລະຂອງກິນເຈົ້າລະ ໄດ້ອີ່ຫຍັງລະເຈົ້າໂດຍເຈົ້າ ກິນເຂົ້າປຸ້ນບໍ່? ໂອ້ ຂ້າງໃນເດັກນ້ອຍກຳລັງກິນເຂົ້າ. ເອົາ ເລາະກ່ອນທຸກຄົນເອີຍ ເລາະກ່ອນ ເລາະກ່ອນ ເລາະບ້ານເລາະເຮືອນເລາະຊົນນະບົດເພິ່ນກ່ອນ. ອັນນີ້ຈະເປັນພີ່ນ້ອງເລີຍເນາະ ຕິດໆກັນຈັ່ງຊີ້ ເຂົາຈະຢູ່ໂຊນກັນ ຈະເປັນອ້າຍນ້ອງເບິ່ງແຍງກັນ ຮັກແພງກັນ. ຫຼັງນີ້ ແລ້ວກໍຫຼັງທີສອງ ແລ້ວກໍຫຼັງທີສາມ ກະໜ້າຈະຫຼັງທີສີ່ ຕົວນີ້ຈະເປັນພີ່ນ້ອງເຂົາເຈົ້າເນາະ. ນີ້ ເອົາ ໂອ້ ເຮັດຫຍັງກິນແລງ? ເພິ່ນມາຫາກໍມາແຕ່ອາບນ້ຳ ວິຖີຊີວິດເພິ່ນພຸ້ນ ໄປຕັກນ້ຳຢູ່ລຸ່ມພຸ້ນ. ເນື່ອງຈາກວ່າຍາມນີ້ກໍເດືອນ 3 ຊິເຂົ້າເດືອນ 3 ເດືອນ 4 ກໍນ້ຳມັນແຫ້ງເດ້ ແຫ້ງແລ້ງບັດນີ້. ຫາກໍມາແຕ່ໄຮ່ແຕ່ສວນບໍ່ນີ້? ສ່ວນຫຼາຍບ້ານເຮົາເຮັດໄຮ່ເນາະ ຫຼືວ່າເຮັດສວນມັນຕົ້ນຫຼາຍບໍ່? ເຮັດສວນມັນຕົ້ນ. ໂອ້ ໂອເຄທຸກຄົນ ສຳລັບການມາເບິ່ງວິຖີຊີວິດຊາວລາວຊົນເຜົ່າກາໂດ ເຂດເມືອງສະໝວຍ ແຂວງສາລະວັນ ກະບໍ່ມີອີ່ຫຍັງຫຼາກຫຼາຍເນາະ. ອາຊີບຂອງຊາວບ້ານກໍເຮັດໄຮ່ເຮັດສວນ ແລ້ວກໍເຮັດນາແດ່ ປະຄອງເລັກນ້ອຍເນາະ. ກະບ້ານນີ້ປະມານ 30 ປາຍຄອບຄົວເນາະ ແລ້ວກໍຢູ່ຕິດກັບເສັ້ນທາງດຳເນາະ. ກະທາງນີ້ໄປສູ່ຫວຽດນາມໄດ້ ກະບໍ່ພໍເທົ່າໃດຫຼັກແລ້ວ ໄປຫວຽດນາມໄດ້ ແຕ່ວ່າເສັ້ນທາງຕົວນີ້ໄປເມືອງສະໝວຍເຮົາ ແຂວງສາລະວັນ. ໝູ່ບ້ານເພິ່ນນີ້ກະເປັນໝູ່ບ້ານທີ່ແບບດັ້ງເດີມ ແລ້ວກະຢູ່ແບບລຽບງ່າຍ ກະມີສວນກາເຟໄປນຳໃດ໋ ເຮົາເຫັນນີ້. ໂອ້ໂຫ ເອົາ ກໍບໍ່ມີຫຍັງຫຼາກຫຼາຍ ຂໍອວຍພອນທຸກຄົນທີ່ໄດ້ຮັບ ໄດ້ຊົມ ໄດ້ເບິ່ງ ໄດ້ເຫັນ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຈົ່ງມີແກ່ທຸກຄົນເດີ. ຂອບອົກຂອບໃຈຫຼາຍໆທຸກຄົນ ກາບວ່າສະບາຍດີທຸກຄົນ.